ສະບາຍດີທຸກຄົນ, ມື້ນີ້ໜູນາຈະພາໄມໄປໂຮງບານເດີ, ລາວເຈັບທ້ອງຍັງບໍ່ຫາຍເທື່ອ. ທຸກຄົນ, ຂ້ອຍມີເລື່ອງຊິບອກທຸກຄົນ. ພີ່ວິນຄົນນີ້ເຂົາໃຈດີມາກເລີຍຄ່ະທຸກຄົນ. ຕອນແລກຂ້ອຍວ່າພານ້ອງເຂົາໄປຄລີນິກເນາະທຸກຄົນ, ແຕ່ຄລີນິກເຂົາເຈົ້າປິດ, ຂ້ອຍກໍເລີຍໄປອີກຄລີນິກໜຶ່ງ. ແລ້ວເຮົາກໍໄປອີກຄລີນິກໜຶ່ງ, ຄລີນິກກໍບອກວ່າຄົນປ່ວຍຄືຈະເຈັບແຮງ ໃຫ້ໄປໂຮງບານ. ພີ່ວິນກໍອາສາໄປສົ່ງໄປໂຮງບານນະທຸກຄົນ. ຫຼັງຈາກນັ້ນເຮົາກໍຊິໄປໂຮງບານເດີທຸກຄົນ. ຕອນແລກພີ່ວິນກໍບອກວ່າໃຫ້ໄປໂຮງບານ ເພາະວ່າຄລີນິກເຂົາບໍ່ແນ່ໃຈວ່າມັນຊິດີຂຶ້ນຫຼືບໍ່. ໂຮງບານເຮົາຊິໄປມື້ນີ້ກໍໂຮງບານຫຼວງພໍ່ທະວີສັກເດີທຸກຄົນເອີຍ. ເບິ່ງຄົນໄທເຂົາໃຈດີມາກເລີຍຄ່ະທຸກຄົນ. ແລ້ວລາວອາສາໄປສົ່ງຍັງບໍ່ພໍ, ແລ້ວທີນີ້ເງິນໃນໂທລະສັບຂ້ອຍໝົດ, ລາວກໍເອົາໂທລະສັບລາວໂທຫາເຈ້ຄ່ະທຸກຄົນ. ກໍຂໍຂອບຄຸນຄົນໄທ ມີນ້ຳໃຈ ມີເມດຕາ. ລາວກໍພາຂ້ອຍໄປໂຮງບານຈົນກວ່າທີ່ແບບລາວກໍເດີນເລື່ອງໃຫ້ຂ້ອຍທຸກຢ່າງ. ຜົນຕວດອອກມາອາຫານເປັນພິດເດີທຸກຄົນ. ແລ້ວອ້າຍລາວກໍເອົາຄົນລະ 20 ບາດ. ຂອບຄຸນນ້ຳໃຈພີ່ເຂົາມາກໆ. ຂ້ອຍກໍໃຫ້ເງິນ 400 ບາດເພື່ອຕອບແທນພີ່ເຂົາ. ຂອບຄຸນນະ. ທຸກຄົນ, ຂ້ອຍເຫັນສາວລາວເນາະ ເພິ່ນອອກມາຂອບຄຸນຄົນໄທເນາະ ຄືພີ່ວິນນະ ພໍ່ແມ່ພີ່ນ້ອງ. ພີ່ວິນຄົນໄທ ເພິ່ນຂັບມໍເຕີໄຊນະ ພໍ່ແມ່ພີ່ນ້ອງ. ເພິ່ນພາສາວໜູນາເນາະ ສາວລາວນີ້ແຫຼະ ພາເພື່ອນໄປໂຮງພະຍາບານ ພໍ່ແມ່ພີ່ນ້ອງເນາະ. ແລ້ວເພິ່ນກໍພາໄປຄລີນິກເນາະ. ທຳອິດເພິ່ນໄປຄລີນິກ ພີ່ວິນເພິ່ນກໍພາໄປເນາະ ພາໄປຈົນສອງສາມຄລີນິກ ວ່າປະມານນີ້. ແຕ່ກໍຄລີນິກເພິ່ນກໍປິດເນາະ. ບາງບ່ອນເພິ່ນກໍວ່າ ຕ້ອງພາໄປໂຮງບານນະ ແບບວ່າອາການມັນໜັກຫັ້ນນະ. ໝູ່ຂອງອັນສາວເພິ່ນນະເນາະ ອາການໜັກ ເພິ່ນກໍເລີຍວ່າໃຫ້ພາໄປໂຮງພະຍາບານ ພໍ່ແມ່ພີ່ນ້ອງເນາະ. ພີ່ວິນກໍພາໄປ ພໍ່ແມ່ພີ່ນ້ອງເອີຍ. ເພິ່ນກໍນ້ຳໃຈດີເດ້ ເພິ່ນເອົາສອງຄົນ ຄົນລະ 20 ບາດບໍ ເພິ່ນວ່າເນາະ. ຕາມທີ່ທຸກຄົນໄດ້ເຫັນເນາະ ກະເປັນວິດີໂອທີ່ວ່າຊື່ນຊົມເລີຍ ພໍ່ແມ່ພີ່ນ້ອງ, ຊື່ນຊົມນ້ຳໃຈຄົນໄທນະ. ຖືວ່າຊິມີຄອມເມັນຕ່າງໆນານາມາໃສ່ວ່າບ້າງ ກະຍອມຮັບທຸກການຄອມເມັນ ທຸກການຕິຊົມ ພໍ່ແມ່ພີ່ນ້ອງເນາະ. ບໍ່ແມ່ນວ່າ ອັນນັ້ນປະເທດໄທບໍ ຍ້ອງແຕ່ປະເທດໄທເນາະ. ໃຜຊິວ່າແນວໃດກໍແລ້ວແຕ່ ພໍ່ແມ່ພີ່ນ້ອງເນາະ, ແຕ່ວ່ານ້ຳໃຈຂອງເພິ່ນນະດີອີ່ຫຼີເນາະ. ແຕ່ກະຖ້າບ່າວບ້າງເຫັນຄົນລາວຊ່ອຍຄົນລາວ ບ່າວບ້າງກໍຈະເອົາມາໃຫ້ເບິ່ງຄືກັນ ພໍ່ແມ່ພີ່ນ້ອງເນາະ. ບໍ່ວ່າຈະເປັນຄົນລາວຄົນໄທ ກໍຮັກແພງກັນໄວ້ແຫຼະ ພໍ່ແມ່ພີ່ນ້ອງເອີຍ. ບາງທີເຮົາໄດ້ໄປບ້ານເພິ່ນເນາະ, ບາງທີເພິ່ນມາບ້ານເຮົາ ເຮົາກໍຮັກສານ້ຳໃຈກັນໄວ້ ພໍ່ແມ່ພີ່ນ້ອງເນາະ. ອັນນີ້ກໍຂໍຂອບພະຄຸນຄົນໄທເນາະ ທີ່ເອັນດູຄົນລາວເນາະ ແລ້ວກໍຮັກແພງຄົນລາວເນາະ ແລ້ວກໍມີນ້ຳໃຈ ມີເມດຕາຕໍ່ຄົນລາວທຸກຄົນເລີຍ ພໍ່ແມ່ພີ່ນ້ອງເອີຍເນາະ. ຂ້ອຍກາຣັນຕີເລີຍວ່າ ຄົນໄທນີ້ຄືຄົນມີນ້ຳໃຈ ຄືຄົນມີສິນທຳເນາະ ຄືຄົນມີຄວາມເມດຕາ ພໍ່ແມ່ພີ່ນ້ອງເນາະ. ເພິ່ນເອັນດູສົງສານຄົນຕ່າງດ້າວ ຄືປະເທດລາວເຮົາໄປທຳງານຢູ່ປະເທດໄທ ພໍ່ແມ່ພີ່ນ້ອງເນາະ. ກະເຫັນຫຼາຍໆຄົນກະວ່າ ເພິ່ນຊ່ອຍເຫຼືອກັບຂອງກັບຂ້າວອີ່ຫຍັງຕ່າງໆເນາະ. ກະຄືຊາວລາວເພິ່ນນີ້ກະຄືກັນ ພໍ່ແມ່ພີ່ນ້ອງເນາະ. ບໍ່ວ່າຈະເພິ່ນຈະຢູ່ ເພິ່ນມາແຕ່ໂຮງພະຍາບານອີ່ຫຍັງ ເພິ່ນກະຊື້ກັບຂອງກັບຂ້າວມາໃຫ້ອີກນະ. ເພິ່ນກະຖືວ່າດີເນາະ ດີ ແລ້ວກະມີນ້ຳໃຈນະ ພໍ່ແມ່ພີ່ນ້ອງ. ນ້ຳໃຈຂອງຄົນໄທເນາະ. ຂັບລົດບັກໄກໆ ເພິ່ນກະເອົາແຕ່ 20 ບາດ ສອງຄົນກະ 40 ບາດ ເອັຟຊີທຸກຄົນເນາະ. ກະຖືວ່າລາຄາກະບໍ່ແພງສ່ຳນະເນາະ ເຮົາຂີ່ໄດ້ ພໍ່ແມ່ພີ່ນ້ອງເນາະ ຂີ່ໄດ້. ເພິ່ນກະເປັນຄົນພຸ້ນແຫຼະ ແຖວພະລານໄຊພຸ້ນແຫຼະ ພໍ່ແມ່ພີ່ນ້ອງເນາະ ແຖວເມືອງພະລານເນາະ. ເພິ່ນກໍໄປທຳງານຢູ່ປະເທດໄທເນາະ ໄປທຳງານ ເພິ່ນກໍມີໝູ່ມີຄູ່ຫັ້ນແຫຼະ ພໍ່ແມ່ພີ່ນ້ອງ. ເຖິງຍາມເຈັບຍາມເປັນ ເພິ່ນກໍເອີ້ນຫາພີ່ວິນມໍເຕີໄຊເນາະ ພາຂີ່ໄປ ພາໄປຫາໂຮງພະຍາບານ ພາໄປຫາໝໍເນາະ ເພື່ອຈະຮັກສາ. ຄົນໄທເພິ່ນກໍພາໄປເນາະ ບໍ່ວ່າຈະເປັນເງິນເນັດໝົດ ເພິ່ນກໍໂທຫາຫົວໜ້າເນາະ ໂທຫານາຍຈ້າງ. ເພິ່ນນ້ຳໃຈດີເດ້ ພໍ່ແມ່ພີ່ນ້ອງເນາະ ເພິ່ນຊ່ອຍເຫຼືອທຸກຢ່າງເລີຍກໍວ່າໄດ້ເນາະ ບໍ່ວ່າຈະການໄປການມາເນາະ ອາຫານກັບຂອງກັບຂ້າວ ເພິ່ນກໍຊ່ອຍ ພໍ່ແມ່ພີ່ນ້ອງ. ໂອ້ຍ ຖືວ່ານ້ຳໃຈເພິ່ນປະເສີດເນາະ ປະເສີດ ສຸດຍອດອີ່ຫຼີເນາະ ສຸດຍອດນ້ຳໃຈຄົນໄທ ຂ້ອຍວ່າສຸດຍອດເລີຍເນາະ. ຊິມີໃຜອີກບໍ່ທີ່ຈະມີນ້ຳໃຈຄືເພິ່ນ? ບ່າວບ້າງກໍໄດ້ເອົາແຕ່ວິດີໂອມາໃຫ້ເບິ່ງນີ້ແຫຼະເນາະ. ເພິ່ນກະ ທັງຜູ້ຈົບຜູ້ງາມເນາະ ຊາວລາວກໍໄດ້ ພໍ່ແມ່ພີ່ນ້ອງ ຊາວລາວຄົນສວຍເນາະ ແລ້ວກໍນ້ຳໃຈຄົນໄທເນາະ ມີເມດຕາ ໂອ້ຍ ສຸດຍອດຫຼາຍເນາະ. ໃຜແດ່ທີ່ເຄີຍເຈີເນາະ ເຄີຍເຈີຄົນໄທທີ່ມີນ້ຳໃຈ ຄອມເມັນມາໄດ້ເນາະ ໃນໃຕ້ວິດີໂອນີ້ເລີຍພີ່ນ້ອງ ເພື່ອເປັນສ່ວນຮ່ວມໃນວິດີໂອເນາະ. ໃຜຮູ້ຈັກກໍຄອມເມັນມາໄດ້ເນາະ ໂອ້ລົມພູດຄຸຍກັນ FC ທຸກຄົນທຸກທ່ານເນາະ. ໄປທຳງານຢູ່ປະເທດໄທຫຼາຍຟ້າຫຼາຍປີ ບາງທີຄິດຮອດບ້ານກໍມີໄດ໋ພີ່ນ້ອງ. ບາງທີບ່າວຫວ່າງໄປໃກ້ແຖວນັ້ນ ບ່າວຫວ່າງກໍຈະຖ່າຍບ້ານແຖວເຈົ້າໃຫ້ເບິ່ງເນາະ ຈະຖ່າຍບ້ານເຈົ້າໃຫ້ເຈົ້າເບິ່ງເດີເນາະ. ພຽງແຕ່ເຈົ້າຄອມເມັນໃຕ້ຄລິບນີ້ເລີຍເນາະ ເພື່ອມີໂອກາດເວລາເຮົາກໍຈະໄດ້ພົບກັນເນາະ. ຄັນເຈົ້າເຮົາມາແລ້ວເບິ່ງເລື່ອນຜ່ານຊື່ໆ ກໍບໍ່ເຫັນຄືກັນໄດ໋ເນາະ ບໍ່ຮູ້ຈັກວ່າ ຈັກຢູ່ບ້ານໃດວ່າຊັ້ນ ເຫັນແຕ່ບ່າວອັນນັ້ນແຫຼະ ເພິ່ນມາເວົ້າເນາະ. ກະຂໍຂອບບຸນຂອບຄຸນເນາະ FC ທຸກທ່ານເລີຍນະ ພໍ່ແມ່ພີ່ນ້ອງທຸກທ່ານເລີຍ ທີ່ເຂົ້າມາຮັບຊົມເບິ່ງວິດີໂອຂອງບ່າວຫວ່າງເນາະ. ເປັນການທີ່ວ່າຊື່ນຊົມນ້ຳໃຈຄົນໄທກໍວ່າໄດ້ເດີຄລິບນີ້ ພໍ່ແມ່ພີ່ນ້ອງ ເພາະວ່າຊາວລາວຫັ້ນເພິ່ນກໍດີໃຈຫຼາຍເນາະ ເພິ່ນກໍຈົນອອກມາເວົ້າວ່າ ດີໃຈທີ່ຄົນໄທຊ່ວຍເຫຼືອເນາະ ພໍ່ແມ່ພີ່ນ້ອງ. ຈະປະມານນີ້ເລີຍເນາະ ຈະປະມານນີ້ເນາະ ກໍຄືນ້ຳໃຈຄົນໄທ ພໍ່ແມ່ພີ່ນ້ອງ. ບ່າວຫວ່າງກໍດີໃຈຫຼາຍນະ ທີ່ເຫັນພີ່ນ້ອງຊາວໄທເພິ່ນຮັກແພງຄົນລາວເນາະ ເພິ່ນມີນ້ຳໃຈຕໍ່ຄົນລາວ ພໍ່ແມ່ພີ່ນ້ອງ ເພິ່ນມີນ້ຳໃຈຕໍ່ຄົນລາວ ແບ່ງປັນຄົນລາວ ໃຫ້ຄົນລາວນີ້ ເພິ່ນຊິເອີ້ນວ່າໃດ ໃຫ້ຄົນລາວນີ້ສະດວກສະບາຍເນາະ ໄປປະເທດເພິ່ນນັ້ນນະ ໄປປະເທດໄທນະ ເພິ່ນກໍເລີຍວ່າມີນ້ຳໃຈ ພໍ່ແມ່ພີ່ນ້ອງ ບໍ່ວ່າຈະເຂົ້າໄປປະເທດເພິ່ນ ຫຼືຢູ່ຕ່າງປະເທດກໍດີ ພໍ່ແມ່ພີ່ນ້ອງ. ຖືວ່າເຮົາຊິຢູ່ປະເທດລາວກໍດີ ເພິ່ນກໍເຫັນນີ້ ບາງຄົນເພິ່ນມີນ້ຳໃຈເມດຕານີ້ ເດັກນົງເດັກນ້ອຍທີ່ຢູ່ອັນແຖວບ້ານແຖວຊ່ອງ ບາງທີເພິ່ນຊື້ເກີບຊື້ຫຍັງໃຫ້ເນາະ ຂະຕົ້ມຂະໜົມເພິ່ນຊື້ໃຫ້ ຝາກໃຫ້ FC ທຸກຄົນ. ໂອ້ຍ ນ້ຳໃຈຄົນໄທນີ້ຖືວ່າປະເສີດສຸດຍອດເລີຍນະ. ກໍຍັງມີຫຼາຍໆຢູ່ເນາະ ບ່າວຫວ່າງກໍຈະເອົາມາໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ. ກະລໍຖ້າຕິດຕາມເບິ່ງນຳກັນອີກ ພໍ່ແມ່ພີ່ນ້ອງເນາະ. ລໍຖ້າຕິດຕາມເບິ່ງວ່າບ່າວຫວ່າງຈະເອົາວິດີໂອຢູ່ໃສແດ່ມາໃຫ້ເບິ່ງ. ກະຖ້າຜິດພາດປະການໃດກໍຂໍໂທດຂໍອະໄພພີ່ໆທຸກທ່ານນະຄັບ. ຖ້າວ່າຜິດພາດຂໍໂທດຂໍອະໄພນະຄັບ. ຖ້າມີຄວາມຄິດເຫັນຢ່າງໃດບ້າງກໍສະແດງມາໄດ້ນະຄັບ. ຂອບພະຄຸນທຸກຄົນນະຄັບເນາະ. ບ່າວຫວ່າງກໍດີໃຈຫຼາຍ ພໍ່ແມ່ພີ່ນ້ອງ ດີໃຈ ດີໃຈຍ້ອນວ່າພີ່ນ້ອງຄົນໄທນີ້ເພິ່ນບໍ່ຖິ້ມພີ່ນ້ອງຄົນລາວເນາະ ເພິ່ນຮັກແພງຄົນລາວ ເພິ່ນມີເມດຕາ ພີ່ນ້ອງເອີຍເນາະ. ສະຖານທີ່ທ່ອງທ່ຽວ ຫຼືວ່າບ້ານຊ່ອງເພິ່ນກະສະອາດງາມຕາຫັ້ນແຫຼະ. ຄົນລາວກໍເຂົ້າໄປແລ້ວກະຂໍແຕ່ຢ່າສ້າງບັນຫາເນາະ ຢູ່ປະເທດໄທ ພໍ່ແມ່ພີ່ນ້ອງ. ຖ້າສ້າງບັນຫາແລ້ວ ບອກເລີຍວ່າຊີວິດນັ້ນກະດຳເນີນໄປດ້ວຍກຳຫັ້ນແຫຼະເນາະ. ເພິ່ນກໍຈະເອົາໄປຕາມກົດໝາຍເພິ່ນນັ້ນແຫຼະ ຄັນໄປສ້າງບັນຫາກໍໄດ້ເນາະ. ຖ້າເຮັດດີເພິ່ນກໍດີກັບເຮົາໄດ໋ ພໍ່ແມ່ພີ່ນ້ອງ. ເຫັນແຕ່ປະເທດເພິ່ນນີ້ແຫຼະທີ່ວ່າດີກັບຄົນລາວອີ່ຫຼີອີ່ຫຼໍ ພໍ່ແມ່ພີ່ນ້ອງເອີຍເນາະ. ຫາໄດ້ຍາກນະຄັບເນາະ. ເຫັນແລ້ວບໍ່ ພໍ່ແມ່ພີ່ນ້ອງເນາະ ຄົນໄທຄືນ້ຳໃຈດີແຮງເດ້ເນາະ ນ້ຳໃຈດີ ນ້ຳໃຈງາມ. ໃຜເຫັນແລ້ວກະຮູ້ສຶກດີໃຈແທນເນາະ. ຂ້ອຍເບິ່ງຄລິບວິດີໂອ ເບິ່ງໄປເບິ່ງມາກະຍັງແບບດີໃຈນຳເພິ່ນ ພໍ່ແມ່ພີ່ນ້ອງເນາະ ປື້ມໃຈນຳເພິ່ນ ເພາະວ່າຄົນໄທຫັ້ນເພິ່ນນ້ຳໃຈດີເນາະ. ເຮົາໄດ້ເຫັນແຕ່ຄລິບວິດີໂອ ຂ້ອຍກະເລີຍຖາມໄປວ່າ ເອີຍ ເຈົ້າຢູ່ບ້ານໃດເນາະ? ເພິ່ນກະວ່າ ຂ້ອຍຢູ່ເມືອງພະລານໄຊ ພໍ່ແມ່ພີ່ນ້ອງ. ຫ່າງຈາກບ້ານບ່າວຫວ່າງໄປນີ້ກະປະມານຢູ່ 200 ຫຼັກນີ້ໄດ້ ພໍ່ແມ່ພີ່ນ້ອງ 200 ຫຼັກໄດ້ ເພາະວ່າມັນຈະໂຄ້ງເຍີນຂຶ້ນໄປອີກຫັ້ນນະ ມັນຈະໂຄ້ງຂຶ້ນໄປ. ກະຖືວ່າໄກບໍ່? ກະໄກສົມຄວນຢູ່ພີ່ນ້ອງເນາະ ໄກສົມຄວນ. ຍ້ອນວ່າໄລຍະທາງ ແລ້ວກະທາງກະບໍ່ຢາກດີແດ່ ທາງກະເປັນທາງແດງເນາະ ທາງຂີ້ດິນແດງ ມັນກະບໍ່ຢາກສະດວກປານໃດຫັ້ນນະ FC ທຸກຄົນທຸກທ່ານເນາະ. ຂ້ອຍເຫັນແລ້ວຂ້ອຍກະດີໃຈເນາະ ເບິ່ງຫຼົບໄປຫຼົບມາ ສ່ວນຫຼາຍບ່າວບັງຈະເຂົ້າໄປເບິ່ງແຕ່ພີ່ນ້ອງຄົນໄທຊ່ວຍເຫຼືອຄົນລາວເນາະ ຄູ່ມື້ນີ້ ໂອ້ຍ ເຫັນແລ້ວກະດີໃຈນຳ ພໍ່ແມ່ພີ່ນ້ອງເນາະ ດີໃຈນຳຄົນໄທທີ່ເມດຕາຕໍ່ຄົນລາວເດ້ເນາະ. ບໍ່ວ່າຈະເປັນຄ່າກັບຄົງກັບຂ້າວອີ່ຫຍັງຕ່າງໆ ເພິ່ນກະຊ່ອຍເຫຼືອຄົນລາວເດ້ ພໍ່ແມ່ພີ່ນ້ອງເນາະ ເພິ່ນຊ່ອຍເນາະ ບໍ່ວ່າຈະເປັນເສື້ອຜ້າອາພອນ ເສື້ອຜ້າເສື້ອແພເນາະ ເພິ່ນກະຊ່ອຍເດ້ ພໍ່ແມ່ພີ່ນ້ອງເອີຍ. ຫຼາຍໆຢ່າງແຫຼະເນາະ ຂໍແຕ່ເຮົາເຮັດດີທຳດີ ເພິ່ນກະດີກັບເຮົາ ພໍ່ແມ່ພີ່ນ້ອງ ແບບນີ້ແຫຼະເນາະ. ຄືເຮົາໄດ້ເຫັນໃນວິດີໂອຫັ້ນກະເປັນບາງຊ່ວງບາງຕອນຊື່ໆດອກເນາະ ແຕ່ວ່າມັນຈະຫຼາຍກວ່າຫັ້ນເນາະ ຫຼາຍກວ່າແນວໃດ ຄວາມທີ່ເພິ່ນມີເມດຕາຕໍ່ເຮົານະ ມັນຫຼາຍກວ່າຫັ້ນອີກເນາະ. ຫຼາຍຄົນກະອາດຈະພໍ້ເຈົ້ານາຍດີໆແດ່ເນາະ ເພິ່ນກະຈະດີກັບລູກຈ້າງຄົນລາວເນາະ ເພິ່ນຈະສົ່ງເສີມ ເພິ່ນຈະເບິ່ງແຍງລ້ຽງດູນະ ບາງຄົນກະໄດ້ ຂໍແຕ່ວ່າທຳງານໃຫ້ເພິ່ນນະ ປະມານນີ້ເນາະ. ບ່າວບັງກະເຫັນແລ້ວກະ ປຶ້ມໃຈເນາະ ປຶ້ມໃຈ. ຖ້າເຈີກັບໂຕບ່າວບັງເອງນີ້ ບອກເລີຍນ້ຳຕາຫຼັ່ງເລີຍເນາະ ນ້ຳຕາຫຼັ່ງເລີຍ ເພາະວ່າມັນຄັ້ງໜຶ່ງໃນຊີວິດ ເຮົາບໍ່ເຄີຍມີໃຜຊ່ອຍເຫຼືອ ບໍ່ເຄີຍມີໃຜທີ່ຈະໃຫ້ຄວາມເມດຕາຫັ້ນນະ ພໍ່ແມ່ພີ່ນ້ອງເນາະ ແລະກະຮູ້ສຶກແບບດີໃຈແບບນີ້ນະ. ຖ້າດີໃຈໃນລະດັບໜຶ່ງກະຄືຕອນທີ່ເຮົາເບິ່ງຄລິບເພິ່ນນະເນາະ ຖ້ານ້ຳຕາເຮົາໄຫຼອອກມານຳເພິ່ນນະ ເຮົາຈະຮູ້ສຶກດີໃຈໃນລະດັບໜຶ່ງເລີຍ ພໍ່ແມ່ພີ່ນ້ອງເນາະ. ແຕ່ຖ້າເຮົາເບິ່ງຄລິບເພິ່ນແລ້ວເຮົາຍິ້ມໄປນຳເພິ່ນນະ ເຮົາພູມໃຈໃນລະດັບໜຶ່ງເລີຍ ຂ້ອຍວ່າເນາະ. ສະເພາະຂ້ອຍນະ ຍິ້ມໄປນຳເພິ່ນເລີຍ ເອົ້າ ຄິດວ່າຕົວເອງເປັນບ້າ ທີ່ຈິງແລ້ວເຮົາຍິນດີກັບເພິ່ນໂດຍທີ່ບໍ່ໄດ້ຮູ້ໂຕເລີຍນີ້ເນາະ. ອັນນີ້ຄືຄວາມດີໃຈຂອງພີ່ນ້ອງຄົນລາວເນາະ. ສ່ວນຫຼາຍຄົນລາວກະອາດຈະເບິ່ງແຕ່ໃນມືຖືເນາະ ທີວີຄູ່ມື້ນີ້ກະບາງບ້ານກະຍັງມີຢູ່ເນາະ. ແຖວເຂດຊົນນະບົດບ້ານບ່າວບັງນີ້ ຍັງພາກັນດູທີວີໄທເນາະ ເບິ່ງໜັງໄທເນາະ ດູທີວີ ຫຼືວ່າດູດາລົງດາລາອີ່ຫຍັງກະມັກເບິ່ງຂອງໄທເນາະ. ສະເພາະດາລົງດາລາຈີນ ຫຼືວ່າເກົາຫຼອກເກົາຫຼີອີ່ຫຍັງນີ້ ເຂົາບໍ່ຄ່ອຍເບິ່ງດອກ ມັນບໍ່ຮູ້ຈັກພາສາເນາະ. ຄົນໄທນີ້ຄືຮູ້ຈັກພາສາກັນ ບໍ່ຕ້ອງໃຊ້ລ່າມແປອີກ ພໍ່ແມ່ພີ່ນ້ອງເນາະ ແບບຮູ້ຈັກກັນໂດຍແບບທຳມະຊາດເລີຍເນາະ. ຄົນໄທພູດມາ ຊອບດູທີວີບໍ ຄົນລາວກໍວ່າ ມັກເບິ່ງໂທລະທັດ ປະມານນີ້ເນາະ. ຄົນລາວຈະເອີ້ນວ່າໂທລະທັດເນາະ ຄົນໄທຈະເອີ້ນທີວີ ພໍ່ແມ່ພີ່ນ້ອງຈະແຕກຕ່າງກັນໄປເນາະ. ເອົ້າ ວິດີໂອໜ້າເດີ ພໍ່ແມ່ພີ່ນ້ອງເດີ ບ່າວບັງດີໃຈ ແລະ ຂອບພະຄຸນອີກເທື່ອໜຶ່ງເນາະ. ຂໍກາບຂອບພະຄຸນ FC ທຸກທ່ານທີ່ຮັບຊົມ ແລະ ຕິດຕາມເບິ່ງຊ່ອງຢູທູບຂອງບ່າວບັງນີ້. ວິດີໂອໜ້າບ່າວບັງຈະນຳມາສະເໜີໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມ ແລະ ມີການຄອມເມັນເນາະ ພໍ່ແມ່ພີ່ນ້ອງສະແດງຄວາມຄິດເຫັນມາໄດ້ເດີ. ເປັນຈັ່ງໃດຜິດພາດຂໍໂທດຂໍອະໄພຫຼາຍໆ. ວິດີໂອໜ້າພົບກັນໃໝ່ ຄລິບນີ້ສະຫວັດດີຄັບ.